ຕ່ວ່າກ່ອນຈະມາຮອດນີ້ ບ່າວຫຼັງຫຼົງທາງບໍ່ແມ່ນງ່າຍ ຂີ່ລົດອ້ອມໄປອ້ອມມາເນາະ ເບິ່ງແຜນທີ່ກໍຢາກງົງໆໜ້ອຍໜຶ່ງ. ບ່ອນນີ້ຈະແມ່ນວົງວຽນເນາະ ພະທາດດຳຈະຕັ້ງຢູ່ກາງເສັ້ນທາງລົດແບບນີ້ເລີຍ. ດຽວຈະພາຍ່າງອ້ອມເບິ່ງເນາະວ່າເປັນຈັ່ງໃດ. ໂອ້ ບັນຍາກາດດີເດ້ຢູ່ນີ້ນະ. ແຕ່ວ່າຕອນສວຍນີ້ຮ້ອນເດ້ ຕອນສວຍນີ້ ເພາະວ່າຢູ່ນີ້ບໍ່ມີຕົ້ນໄມ້ໃຫຍ່ ເຮົາມານັ່ງຫຼິ້ນຢູ່ນີ້ບໍ່ໄດ້ເນາະ ຕອນສວຍຮ້ອນ. ແນະນຳມາຕອນແລງເນາະ. ຢູ່ໃຈກາງທາງລົດແບບນີ້ລະ ເສັ້ນທາງອ້ອມເລີຍເນາະ ຢູ່ວົງວຽນ. ບັນຍາກາດດີ ແຕ່ວ່າເສຍດາຍມາຕອນສວຍນີ້ ເຮົາຈະບໍ່ມີບ່ອນນັ່ງພັກຜ່ອນຫຼິ້ນນະ ອາກາດຮ້ອນນະ. ແນະນຳມາຕອນ 5 ໂມງແລງປະມານນີ້ເນາະ. ແຕ່ວ່າສ່ວນຫຼາຍບ່າວຫຼັງກໍບໍ່ຄ່ອຍເຫັນຄົນມາຫຼິ້ນມາທ່ຽວນະ ແຖວນີ້ນະ. ມີແຕ່ເຂົາເຈົ້າມັກມາຖ່າຍຮູບໜ້ອຍດຽວນະ. ສ່ວນຫຼາຍເຂົາເຈົ້າຈະໄປປະຕູໄຊ ແລ້ວກະໄປພະທາດຫຼວງ. ນັກທ່ອງທ່ຽວກໍບໍ່ຄ່ອຍມາຫຼາຍເນາະ ຢູ່ນີ້ນະ. ໂອ້ ວິວງາມເດ້ບ່ອນນີ້. ໂອ້ ມີເຮືອນເກົ່າຢູ່ນີ້ຫຼັງໜຶ່ງ. ເຂົາເຈົ້າແຕ່ງເປັນຮ້ານອາຫານແລ້ວເນາະ ດຽວນີ້. ເບິ່ງຄິດວ່າເປັນເຮືອນຮ້າງ ບໍ່ແມ່ນເນາະ. ດຽວຈະພາໄປເບິ່ງກ່ອນ. ບ່າວຫຼັງຢູ່ນອກເບິ່ງນຶກວ່າເປັນອັນເຮືອນຮ້າງ ທີ່ຈິງບໍ່ແມ່ນເດ້. ເຂົາເຈົ້າແບບເປັນເຮືອນອະນຸລັກໄວ້ເນາະ. ອໍ ບ່ອນນີ້ເປັນໄຮໄລເລີຍບ່ອນນີ້ ເຫັນເຂົາເຈົ້າມັກມາຖ່າຍຮູບຢູ່ນີ້ນະ ປະມານນີ້ເນາະ. ໂອ້ ຊົງແບບຄລາສສິກນະ ເຂົາເຈົ້າເປັນເຮືອນລຸ້ນປູ່ລຸ້ນຍ່າເຂົາເຈົ້າ ສະໄໝແຕ່ກີ້ ເຮືອນເກົ່າເຮືອນແກ່ນະ ເຂົາເຈົ້າອະນຸລັກໄວ້ເນາະ. ບັນຍາກາດຢູ່ນີ້ຄັກເນາະ ຢູ່ນີ້ນະ ເປັນວົງວຽນ. ໂອ້ ນັ່ງທາງດ້ານນີ້ອາກາດບໍ່ຮ້ອນເນາະ ເພາະວ່າແດດມັນບໍ່ຕ້ອງ. ແຕ່ວ່າຈະອອກໄປໃສ ບ່າວຫຼັງກໍບໍ່ຮູ້ເລີຍຕອນນີ້. ນະ ມື້ນີ້ກໍພາຂີ່ລົດເລາະທ່ຽວຊົມບັນຍາກາດຢູ່ວຽງຈັນ ອາດຈະຫຼົງທາງແດ່ ກໍຕ້ອງຄອຍເບິ່ງໄປນຳກັນນະ ພໍ່ແມ່ພີ່ນ້ອງ. ເປັນເລື່ອງທຳມະດາ ເພາະວ່າບ່າວຫຼັງເປັນຄົນບ້ານນອກຄອກນາ ບໍ່ໄດ້ເປັນຄົນຢູ່ວຽງເນາະ ອາດຈະຫຼົງທາງເປັນເລື່ອງທຳມະດາຢູ່ແລ້ວ. ຊ້າຍມືນີ້ກໍເຂົ້າໄປຕະຫຼາດສີຫອມເນາະ. ໂອ້ ກໍຖືວ່າບໍ່ໄກເນາະ ພະທາດດຳກັບຕະຫຼາດສີຫອມ ຕະຫຼາດມືດແຄມຂອງ ແຖວບໍລິເວນນີ້ກໍຖືວ່າບໍ່ໄກກັນເນາະ. ບ່າວຫຼັງກໍຫຼົງທາງ ແຕ່ວ່າເພາະວ່າບໍ່ເຄີຍມານະ. ນຶກວ່າຈະຫຼົງທາງໄປໃສ ສຸດທ້າຍຫຼົງທາງມາຮອດຕະຫຼາດສີຫອມ ແລ້ວກໍມາຮອດຕະຫຼາດມືດແຄມຂອງນີ້. ໄປຊື່ໆນີ້ກໍຈະເປັນເສັ້ນທາງໄປແຄມຂອງເນາະ. ດຽວບ່າວຫຼັງຈະຂີ່ລົດເລາະທ່ຽວຊົມໄປເນາະ ບັນທຶກພາບໄປ ເພາະວ່າມັກຫຼົງທາງຕະຫຼອດແດ່ນະ. ພາໄປເບິ່ງບັນຍາກາດບ້ານເມືອງຢູ່ວຽງນຳກັນເດີ ພໍ່ແມ່ພີ່ນ້ອງເນາະ. ຕອນນີ້ກໍມາຮອດຕະຫຼາດແຄມຂອງແລ້ວ ເວລາ 5 ໂມງ ກໍ 4 ໂມງເນາະ. ຕອນນີ້ເພິ່ນກຳລັງຕຽມເຄື່ອງຕຽມຂອງມາຂາຍແລ້ວຕອນນີ້. ດ້ານຊ້າຍມືນີ້ກໍແມ່ນຕະຫຼາດມືດ ເປັນຕະຫຼາດທີ່ມັກມີຄົນມາຫຼິ້ນມາທ່ຽວນະ. ຕອນສວຍກໍຈະເປັນແບບນີ້ເນາະ ບັນຍາກາດຕອນຄ່ຳກັບຕອນສວຍນີ້ຕ່າງກັນເນາະ. ດ້ານຂວາມືນີ້ກະແມ່ນຂ້າມນ້ຳຂອງໄປກະແມ່ນຝັ່ງໄທເນາະ. ດຽວບ່າວຫຼັງຈະລອງຂີ່ລົດໄປເສັ້ນທາງນີ້ໄປຊື່ໆເລີຍເນາະ. ຢາກລອງເບິ່ງວ່າຈະເປັນຈັ່ງໃດ ເພາະວ່າບ່າວຫຼັງກໍບໍ່ຮູ້ ບໍ່ເຄີຍໄປເດ້. ຢາກໄປລອງໄປທ່ຽວໄປເບິ່ງນຳກັນເນາະ ພໍ່ແມ່ພີ່ນ້ອງ. ດຽວຈະພາຂີ່ລົດຈັກທ່ຽວຊົມ. ແຕ່ວ່າຕອນນີ້ກໍຄືຕ້ອງຊອກປ້ຳນ້ຳມັນກ່ອນຕອນນີ້ນະ ເພາະວ່ານ້ຳມັນໃກ້ຈະໝົດລະ. ຊອກປ້ຳເຕີມນ້ຳມັນກ່ອນເນາະ. ຕອນນີ້ຮູ້ສຶກວ່າເລີ່ມຫິວລະ ຢາກກິນເຂົ້າລະ. ອາດຈະໄປຊອກຂອງກິນກິນໄດ້ຕອນນີ້. ນີ້ເປັນບັນຍາກາດເສັ້ນທາງຢູ່ແຄມແມ່ນ້ຳຂອງ. ຕອນນີ້ຂີ່ລົດມາຮອດຮູບປັ້ນເຈົ້າອະນຸວົງແລ້ວ. ໂອ້ ດ້ານຊ້າຍນີ້ມີຮ້ານຂາຍປີ້ງ. ໂຊນນີ້ມີແຕ່ເຮືອນຈີນ. ເຂົາເຈົ້າໜ້າຈະແຕ່ງໂຮງແຮມບໍ ຫຼືບ້ານພັກບໍ ຫຼືວ່າຈັ່ງໃດ? ແຕ່ວ່າເບິ່ງສະພາບແລ້ວຄືວ່າເກົ່າເນາະ ບໍ່ຄ່ອຍມີຄົນ ຫຼືວ່າເຂົາເຈົ້າກຳລັງມ້າງບໍ ຫຼືວ່າກຳລັງສ້າງ ບ່າວຫຼັງກໍບໍ່ຮູ້ເນາະ ເພາະວ່າບ່າວຫຼັງບໍ່ແມ່ນຄົນຢູ່ວຽງເດ້ ບໍ່ຄ່ອຍມາເສັ້ນທາງເສັ້ນນີ້ນະ. ແຕ່ບັນຍາກາດດີເດ້ ຖ້າວ່າເຂົາເຈົ້າຕົກແຕ່ງງາມໆດີໆ ໜ້າຈະມີຄົນມາຫຼິ້ນມາທ່ຽວຫຼາຍເນາະ ຢູ່ແຖວນີ້ນະ. ບ່າວ າວຫຼັງຂີ່ລົດມາຮອດແຖວໂຮງແຮມແລນມາກເລີຍເນາະ. ປາໂທ້ ສຸດຍອດເລີຍ ເບິ່ງ ເປັນຕຶກເປັນອາຄານສູງແທ້ສູງວ່າໂຮງແຮມນະ. ບໍ່ຮູ້ວ່າໃຊ້ງົບໄປຈັກກີ່ພັນລ້ານເນາະ ຈຶ່ງຈະແລ້ວນະ. ສຸດຍອດເລີຍ. ຄົນທີ່ເປັນເຈົ້າຂອງນີ້ ປາໂທ້ ບໍ່ໃຫ້ວ່າແລ້ວຄວາມລວຍນີ້ ເປັນຄົນທີ່ໂຊກດີທີ່ສຸດເລີຍນະ. ເຂົ້າເມືອງນີ້ໄປທາງໃດໝໍ? ເຂົ້າເມືອງໄປລ້ຽວວົງວຽນນີ້ ລ້ຽວວົງວຽນແລ້ວກໍຂີ່ຂຶ້ນເມືອເລີຍ. ໄປຊ້າຍຫຼືວ່າໄປຂວາ? ເອີ ເຈົ້າໄປຮອດໄຟແດງຫຼັກ 3 ແລ້ວເຈົ້າກໍລ້ຽວຂວາ ລ້ຽວຊ້າຍ. ເຈົ້າຂີ່ໄປທາງພຸ້ນເດ້ ເດ້ ຂຶ້ນລົດຂາວແລ້ວລ້ຽວຕາມລົດຂາວແລ້ວ ເອີ ແລ້ວເຈົ້າພາໄປເມືອ. ຄັນເຈົ້າລ້ຽວລົດແດງໄປແລ້ວເຈົ້າໄປທາງບໍ່ໂອນັ້ນນະ. ລ້ຽວ ໄປທາງ ເຂົາວ່າລ້ຽວຂວາເດີ. ອອກເມືອງເນາະ. ຂວາ ຂວາ. ອໍ ກັບທາງເກົ່າຊັ້ນນະ. ມາແຕ່ໃສຊັ້ນນະ? ອຸດົມໄຊ. ມາແຕ່ອຸດົມໄຊ ຂີ່ລົດຈັກນີ້. ແມ່ນແຫຼະ. ໂອ້ ມາຫຼິ້ນ. ໄປຊອກໃສ່ນ້ຳມັນກ່ອນ. ຂາຍຢູ່. ເດີ ຂອບໃຈຫຼາຍ. ໂອ້ ບໍ່ໄຫວເນາະ ບ່າວຫຼັງເບິ່ງແຜນທີ່ເມື່ອກີ້ນີ້ ບ່າວຫຼັງອອກມານອກເມືອງໄກຂະໜາດເລີຍ ຈະຕ້ອງກັບທາງເກົ່າດີກວ່າ ລ້ຽວຂວາກັບໄປເສັ້ນທາງບໍ່ຮູ້ເນາະ. ບ່າວຫຼັງຈະກັບມາທາງເກົ່າດີກວ່າ ເພາະວ່າຖ້າວ່າລ້ຽວຂວາໄປເມື່ອກີ້ນີ້ ເສັ້ນທາງນັ້ນບ່າວຫຼັງບໍ່ເຄີຍໄປ ບໍ່ຮູ້ເດ້ ແລ້ວກະນ້ຳມັນໃກ້ຈະໝົດອີກ. ຕອນນີ້ກັບມາທາງເກົ່ານະ ບ່າວຫຼັງຂີ່ລົດມາແຕ່ພຸ້ນນະ ແຄມຂອງພຸ້ນນະ ມາຊື່ໆນະ ໂອ້ ໄກຂະໜາດເລີຍ ກວ່າຈະມາຮອດນີ້ນະ. ດຽວຈະເຕີມນ້ຳມັນກັນເນາະ ຕອນນີ້ນະ ເຫຼືອໄດ້ປ້ຳດຽວ ໄດ້ລຽນຄິວກັນ. ໃສ່ບໍ່ນີ້ ເບິ່ງລົດເຂົາເຈົ້າມາລຽນຄິວໃສ່ນ້ຳມັນ. ຮະ? ນ້ຳມັນທຳມະດາບໍ່ໄດ້? 40. ເບິ່ງເຂົາເຈົ້າມາ ລໍຄິວໃສ່ນ້ຳມັນເນາະ. ບ່າວຫຼັງຢືນບັກດົນໃສ່ນ້ຳມັນເມື່ອກີ້ນະ. ບັນຍາກາດປານຫຼິ້ນບຸນ. ໂອ້ ທາງດ້ານໜ້ານີ້ວັດຈອມທອງ ງາມຂະໜາດນະ. ໂອເຄນະ ປະມານນີ້. ບ່າວຫຼັງຫຼົງທາງເນາະ ຄລິບນີ້ນະ ເປັນຄລິບທີ່ບ່າວຫຼັງຫຼົງທາງໄປເລາະລ່ອງໆໄດ໋ ບໍ່ມີຈຸດໝາຍປາຍທາງຊ້ຳຄລິບນີ້ນະ. ວ່າຈະພາຂີ່ລົດທ່ຽວຊົມ ສຸດທ້າຍຫຼົງທາງ ນ້ຳມັນກໍຈະໝົດ ເຂົ້າກໍບໍ່ໄດ້ກິນ ໄປລໍຄິວໃສ່ນ້ຳມັນເມື່ອກີ້ດົນແທ້ດົນວ່າເນາະ. ເກືອບບໍ່ໄດ້ໃສ່ ວ່າຈະບໍ່ໃສ່ບ່ອນນີ້ ແຕ່ວ່າກໍບໍ່ມີບ່ອນໃສ່ແລ້ວເນາະ. ອີກຢ່າງກໍຢ້ານຫຼົງທາງຕື່ມອີກ ຢ້ານນ້ຳມັນໝົດ ແຮງວ່າບໍ່ໄດ້ກິນເຂົ້າວ່າເມື່ອຍເດ້ເນາະ. ຕອນນີ້ກໍຮອດເວລາ 5 ໂມງແລ້ວ ບ່າວຫຼັງເອົາລົດຈັກມາຈອດຢູ່ ພັກຜ່ອນຢູ່ໃນວັດນີ້ເນາະ. ແຕ່ວ່ານ້ຳມັນເຄື່ອງລົດຂອງບ່າວຫຼັງແຫ້ງ ຍັງດີທີ່ວ່າບ່າວຫຼັງຕຽມມາເນາະ. ລົດກໍເກົ່າແລ້ວເດ້ບັດນີ້ ເບິ່ງລົດຂອງບ່າວຫຼັງ ເປົ່າຄອກກັບເປົ່າເຄື່ອງ ເກົ່າເນາະລົດ. ເດີນທາງແຕ່ອຸດົມໄຊຈົນວ່າມາຮອດນະຄອນຫຼວງວຽງຈັນ ໄລຍະທາງນີ້ 600 ປາຍ 700 ກິໂລເນາະ ເດີນທາງມາຮອດນີ້. ໂອ້ ບໍ່ທຳມະດາ. ດຽວບ່າວຫຼັງຈະເຕີມນ້ຳມັນກ່ອນນະ ເຕີມນ້ຳມັນເຄື່ອງກ່ອນ. ສູ້ຊີວິດຂະໜາດນະບ່າວຫຼັງ ໄປໃສກໍຂີ່ແຕ່ລົດຈັກຄັນດຽວນີ້ໄປ. ເມື່ອກີ້ຊາວບ້ານ ຄົນຢູ່ວຽງເຂົາເຈົ້າຖາມວ່າ ບ່າວຫຼັງຂີ່ລົດຈັກມາແທ້ບໍ່? ບ່າວຫຼັງຂີ່ລົດຈັກແບບນີ້ເນາະ ຢູ່ແຕ່ອຸດົມໄຊມາ. ແຕ່ວ່າ ໂອ້ ຈັກຮ້ອນແລ້ວນີ້ ຈັກລົດຮ້ອນແລ້ວເນາະ. ບ່າວຫຼັງຊິເຕີມນ້ຳມັນຫຼິ້ນກ່ອນ ນ້ຳມັນເຄື່ອງມັນແຫ້ງເນາະ. ເອົາ ໂອເຄເນາະ ຄລິບນີ້ມາຮອດນີ້ກໍຂອບໃຈພໍ່ແມ່ພີ່ນ້ອງທີ່ວ່າມາເບິ່ງມາຊົມຄລິບຂອງບ່າວຫຼັງເນາະ. ຄລິບນີ້ບ່າວຫຼັງຂໍອະນຸຍາດຈົບຄລິບພຽງເທົ່ານີ້ກ່ອນ ເພາະວ່າບ່າວຫຼັງຈະເຊັກລົດກ່ອນນະ ເຕີມນ້ຳມັນເຄື່ອງນະ ນ້ຳມັນແຫ້ງເນາະ. ໃຜທີ່ຢາກເປັນກຳລັງໃຈໃຫ້ບ່າວຫຼັງກໍສາມາດກົດໄລເພື່ອເປັນກຳລັງໃຈໄດ້ເນາະ. ໃຜທີ່ກົດໄລ ຫຼືວ່າເບິ່ງຄລິບຂອງບ່າວຫຼັງ ກໍຖືວ່າເປັນສະປອນເຊີຂອງບ່າວຫຼັງລະ. ຄລິບນີ້ກໍບໍ່ຫຍັງຫຼາຍເນາະ ບ່າວຫຼັງກໍຂອບໃຈທີ່ວ່າມາເບິ່ງມາຊົມຄລິບຂອງບ່າວຫຼັງ. ບ່າວຫຼັງຂໍອະນຸຍາດຈົບຄລິບພຽງເທົ່ານີ້ກ່ອນເນາະ ແລ້ວເຈີກັນໃໝ່ຄລິບຕໍ່ໄປ.